ພິ່ນປະກາດວ່າຜູ້ນີ້ຜ່ານເຂົ້າຮອບນີ້ ແລ້ວກະມີແຕ່ເຮົາໄປເບິ່ງຢູ່ໃນເທິງເວທີເລີຍວ່າຜູ້ນີ້ເຫັນມາລະ ເຫັນມາລະຫັ້ນນະ ແຕ່ວ່າເຮົາຍັງບໍ່ທັນຮູ້ເທື່ອວ່າແມ່ນຜູ້ໃດຊື່ໆ ເຮົາກໍເລີຍປັບໃນຕອນກົນລະຍຸດໃນຕອນນັ້ນເລີຍ ຕອນ ຄືວ່າແບບເອົາສົດໆ ກໍຄື ປັບໜ້າງານເລີຍ. ປັບໜ້າງານເລີຍ. ອໍ ປັບໜ້າງານເລີຍ ໂອເຄ ແລ້ວຢາກຈະຖາມເຖິງຜົນງານຂອງທຸກຄົນນີ້ທີ່ຜ່ານມາວ່າ ເຄີຍເຂົ້າຮ່ວມການຝຶກບໍ່ ຫຼືວ່າເຄີຍຜ່ານການໂຕ້ວາທີ ຫຼືວ່າໃສມາແດ່ ຫຼືວ່າອັນນີ້ເປັນຄັ້ງທຳອິດບໍ່? ສຳລັບນ້ອງເອງ ການໂຕ້ວາທີງານໂຕນີ້ກໍເປັນເວທີຄັ້ງທີສີ່ ຄັ້ງທີສີ່ກໍຄືວ່າ ມີປະສົບການຄ່ອນຂ້າງຫຼາຍແລ້ວເນາະ ຄົນນີ້ເຫັນໂຕນ້ອຍໆ ແຕ່ວ່າປະສົບການເພິ່ນຫຼາຍເດ້ທຸກຄົນ. ຕອນນັ້ນແມ່ນຄັ້ງທີໜຶ່ງ ແມ່ນໂຕ້ວາທີຢູ່ທີ່ພາກວິຊາຄູພາສາລາວວັນນະຄະດີນີ້ ແລະ ໂຕທີສອງແມ່ນເປັນຕາງໜ້າໃຫ້ກັບຄະນະສຶກສາສາດໄປເຂົ້າຮ່ວມແຂ່ງຂັນໂຕ້ວາທີຂອງອົງການແພດສາກົນປະຈຳ ສປປ ລາວ ເຈົ້າ ແລະ ໂຕທີສາມແມ່ນແຂ່ງຂັນຢູ່ທີ່ງານເວົ້າເພື່ອຊາດ ແລະ ໂຕທີສີ່ນີ້ກໍຄືຂອງໂຕງານນີ້ເລີຍ ກໍຄືໂຕ້ວາທີກ່ຽວກັບເລື່ອງຮັກໆນີ້. ສຳລັບອັນນີ້ແມ່ນການແຂ່ງຂັນໂຕ້ວາທີນັ້ນມີແຕ່ສອງເທື່ອນັ້ນ ກໍຄືໂຕທີ່ຢູ່ທີ່ລາວ ງານເວົ້າເພື່ອຊາດຫັ້ນ ແມ່ນລະ ແລ້ວກະຢູ່ໂຕນີ້ ແຕ່ວ່າສິ່ງທີ່ແບບໄດ້ຝຶກຫຼໍ່ຫຼອມຕົວເອງມາ ກໍຄືແບບໄດ້ຮັບເປັນພິທີກອນ ແລ້ວກະຂຶ້ນອ່ານສານອວຍພອນຄູຕ່າງໆ ຢູ່ທີ່ຄະນະສະຖາປັດຕະຍະກຳສາດ ແລ້ວກະປັດຈຸບັນກະເປັນຮັບອາຊີບເປັນຄູອາສາສະໝັກແດ່ຊີ້ນະ ເຮົາໄດ້ບອກ ເຮົາໄດ້ສອນເຂົາເຈົ້າ ແລ້ວກະເຮົາໄດ້ນຳເອົາການເວົ້າ ແລ້ວກະເຕັກນິກການເວົ້າໂຕນີ້ຊີ້ນະ ເຂົ້າມາໝູນໃຊ້ຊ່ວຍ. ຄູບາເອງນີ້ແມ່ນຈະເດັ່ນທາງດ້ານການເວົ້າເລີຍເນາະ ໄດ້ຍິນຄູບາເອງຈັດລາຍການວິທະຍຸນຳແມ່ນບໍ່ເຈົ້າ? ເຈົ້າ ແມ່ນແຫຼະ ຈັດເວົ້າກ່ຽວກັບລາຍການວິທະຍຸກະຈາຍສຽງແຫ່ງຊາດລາວ ລາຍການທຳມະພາເພີນ ເຈົ້າ ຄື້ນວິທະຍຸ 94.3 ເມກາເຮີດ. ເຈົ້າ ສຳລັບຄູບາເອງກ່ຽວກັບການເວົ້າໂຕ້ວາທີ ກໍຄືຄູບາໂຕ້ວາທີມາຕັ້ງແຕ່ ມ.4 ມ.3 ແລ້ວກໍ ມ.5 ມ.6 ມ.7 ຄູບາໂຕ້ວາທີມານີ້ມີແຕ່ຊະນະມາຕະຫຼອດ ບໍ່ເຄີຍແພ້ ແລ້ວກໍມາງານເວົ້າເພື່ອຊາດ ແລ້ວກໍມາໂຕ້ວາທີຢູ່ງານເວົ້າເພື່ອຊາດ ກໍຊະນະອີກ ແລະ ມາໂຕ້ວາທີໃນຄັ້ງນີ້ມີຢູ່ສີ່ດ່ານ ກໍຄືທີ່ເຮົາເວົ້າໄປເມື່ອກີ້ ຄູບາຄິດວ່າຖ້າແພ້ກໍຊິແພ້ເປັນຄັ້ງແລກ ຖ້າວ່າຊິຊະນະກໍຊະນະໄປເລີຍ. ເພາະສະນັ້ນແຫຼະ ການທີ່ວ່າຄູບາມີປະສົບການໃນການໂຕ້ວາທີ ສຶກສາດ້ວຍເຫດຜົນ ແລະ ຂໍ້ມູນທີ່ເຄີຍມີປະສົບການມາໃນການໂຕ້ ບໍ່ເຄີຍແພ້ ມີແຕ່ຊະນະມາຕະຫຼອດ ເຮັດໃຫ້ເຮົາມີຈຸດເດັ່ນທາງດ້ານນີ້ ອັນນີ້ແມ່ນຈຸດສຳຄັນ ເຈົ້າ. ແລະ ຢາກຖາມຕໍ່ເລີຍເນາະວ່າ ຫຼັງຈາກນີ້ມາ ເຮົາຜ່ານການຝຶກຫຍັງຕ່າງໆແລ້ວ ບົດຮຽນເດທີ່ເຮົາໄດ້ຈາກການເຂົ້າຮ່ວມໃນການແຂ່ງຂັນໃນເທື່ອນີ້ ເຮົາສາມາດຖອດຖອນເອົາຫຍັງມາໄດ້ແດ່? ໂອ້ ເຈົ້າ ສຳລັບຄູບານີ້ ບົດຮຽນຖອດຖອນໃນຄັ້ງນີ້ ກໍຄືເຮົາຮູ້ຈັກຄວາມຄິດຫຼາກຫຼາຍ ເຊັ່ນຕົວຢ່າງກ່ຽວກັບຄວາມຮັກນີ້ ໄວລຸ້ນເຂົາມີຄວາມຄິດກ່ຽວກັບຄວາມຮັກນີ້ແນວໃດ? ແລ້ວຄູບາທາງສາສະໜານີ້ມີມຸມມອງແນວໃດກ່ຽວກັບຄວາມຮັກ? ແລະ ທາງໄວລຸ້ນ ບໍ່ວ່າຈະເປັນໄວລຸ້ນນັກຮຽນມັດທະຍົມ ຫຼືວ່ານັກສຶກສາເຮົາ ມີມຸມມອງທາງດ້ານຄວາມຮັກແນວໃດ? ການທີ່ມີຄວາມຮັກຄືເຮົາຕ້ອງຮັກໃຫ້ເປັນ ຮັກໃຫ້ເປັນ ນັ້ນກໍຄືການໃຫ້ຄວາມຮູ້ສຶກດີໆເຊິ່ງກັນແລະກັນ ນັ້ນຄືການຮັກໃຫ້ເປັນ ບໍ່ວ່າຈະເປັນການຊ່ອຍກັນຕິວເລື່ອງບົດຮຽນຫຍັງຕ່າງໆ ນີ້ແຫຼະ ສິ່ງເຫຼົ່ານີ້ເປັນສຳຄັນ ແຕ່ເຮັດໃຫ້ເຮົານີ້ຮູ້ຈັກ ແລະ ເຂົ້າໃຈກ່ຽວກັບຄວາມຫຼາກຫຼາຍລະຫວ່າງຄວາມຄິດເຫັນ ນີ້ແຫຼະ ເຈົ້າ. ນ້ອງເຊີດເດ? ໂດຍສຳລັບໂຕຂ້າພະເຈົ້າເອງເນາະ ແມ່ນສິ່ງທີ່ສາມາດຖອດຖອນບົດຮຽນໄດ້ໃນຄັ້ງນີ້ກໍຄື ໄດ້ຮັບຄຳແນະນຳຈາກຄະນະກຳມະການເນາະ ທີ່ເພິ່ນໄດ້ຕຳໜິ ຫຼືວ່າໄດ້ໃຫ້ຄຳຄິດເຫັນຕະຫຼອດ ແຕ່ລະຮອບທີ່ເຮົາຜ່ານມາວ່າ ການໃຊ້ນ້ຳສຽງບໍ ການເອົາຂໍ້ມູນ ການຍົກຕົວຢ່າງໂຕນີ້ໃຫ້ມັນຊັບພອດກັບຂອງຂໍ້ໂຕນັ້ນເນາະ ວ່າໂຕນີ້ເຮົາກໍໄດ້ຈຸດໜຶ່ງມາແລ້ວ. ສອງມາກໍຄືເຮົາໄດ້ເຫັນຜູ້ສະໝັກເຂົ້າແຂ່ງຂັນໂຕນີ້ແມ່ນເພິ່ນຈະມີທັກສະທີ່ແຕກຕ່າງກັນ ແລ້ວກໍມີຈຸດດີຂອງໃຜມັນ. ສະນັ້ນແລ້ວການທີ່ເຮົາເປັນສ່ວນໜຶ່ງຂອງການແຂ່ງຂັນ ແມ່ນເຮົາໄດ້ຊຶມຊັບເອົາທັກສະຂອງເຂົາເຈົ້າເຫຼົ່ານັ້ນ ບໍ່ວ່າຈະເປັນເຕັກນິກທາງດ້ານການເວົ້າບໍ ການສະແດງອອກ ທ່າທີ ຫຼື ບຸກຄະລິກະພາບເຂົາເຈົ້າຊີ້ນະ ເຮົາກໍສາມາດມາໝູນໃຊ້ແບບປັບປ່ຽນໄດ້ ແລ້ວກໍສາມາດເອົາໄປບອກຕໍ່ ຫຼື ເອົາໄປນຳໃຊ້ໄດ້ຕໍ່ໃນອະນາຄົດໄດ້. ສຳລັບນ້ອງເອງກໍຄືປະສົບການ ຫຼືວ່າບົດຮຽນທີ່ຖອດຖອນໄດ້ຈາກງານດັ່ງກ່າວກໍຄື ໜຶ່ງເລີຍກໍຄືເລື່ອງຂອງນ້ຳສຽງ. ເພາະວ່າຫຍັງ? ເພາະວ່າຂ້າພະເຈົ້າລຶ້ງກ່ຽວກັບວ່າການໂຕ້ວາທີທີ່ຜ່ານມາສ່ວນຫຼາຍຈະເປັນງານວິຊາການ ແລ້ວບັດນີ້ເຮົາມາໂຕ້ວາທີກັບເລື່ອງຄວາມຮັກຫັ້ນນະ ແລ້ວເຮົາຍັງແບບຍັງປັບໂຕບໍ່ທັນ. ແລ້ວກໍຄືເລື່ອງຂອງການໃຊ້ວາທະສິນ ກໍຄືວ່າຖ້າໂອກາດໜ້າມີງານກ່ຽວກັບເລື່ອງຄວາມຮັກແບບນີ້ ໂຕ້ວາທີຈະມີການປັບປ່ຽນ ຄືວ່າເຮັດໃຫ້ມີສິລະປະໃນການເວົ້າຫັ້ນເພີ່ມຂຶ້ນ. ເພາະວ່າເຮົາຍັງຕິດກ່ຽວກັບການໂຕ້ວາທີໄປໃນແງ່ວິຊາການຢູ່ຫັ້ນນະ. ອັນນີ້ກໍເປັນງານທຳອິດຂອງເຮົາທີ່ວ່າເຮົາໄດ້ໂຕ້ວາທີກ່ຽວກັບເລື່ອງຄວາມທີ່ແບບໃຫ້ຄວາມບັນເທີງ. ໃຫ້ຄວາມບັນເທີງ. ໂດຍ. ແລ້ວຢາກຖາມເນາະ ຫຼັງຈາກນີ້ນະ ຢາກຖາມເຖິງຄວາມຮູ້ສຶກແດ່ວ່າ ພາຍຫຼັງທີ່ຕົວເອງໄດ້ຮັບແຟ້ມແບບປະກາດອອກມາ ໂອ້ຍ ທີມເຮົາຊະນະ ແບບນີ້ ຄວາມຮູ້ສຶກທຳອິດເລີຍ ເຮົາຮູ້ສຶກແນວໃດຕອນນັ້ນ? ຄວາມຮູ້ສຶກທຳອິດ ຮູ້ສຶກແບບພູມໃຈ ພູມໃຈຫຼາຍ. ເພາະວ່າຫຍັງ? ເພາະວ່າເຮົາເຮັດວຽກບ້ານມາໜັກ ເປັນທິດທີ່ວ່າເຮົາແບບງົມຢູ່ກັບການຊອກຫາຂໍ້ມູນ ຫຼືວ່າຊອກຫາວິທີທັກສະທີ່ຈະມານຳໃຊ້ໃນການໂຕ້ວາທີຕົວນີ້. ຂຶ້ນຫ້ອງສະໝຸດນີ້ ທິດໜຶ່ງຕອນນັ້ນກະເກືອບທຸກມື້ ເພື່ອວ່າເຮົາຈະໄປຫາແນວທາງໃນການເວົ້າຕົວນີ້. ກະພູມໃຈຫຼາຍ ເພາະວ່າຜົນຕອບຮັບທີ່ໄດ້ມັນສົມກັບຄວາມພະຍາຍາມຂອງທີມພວກເຮົາ. ສຳລັບຄວາມຮູ້ສຶກອັນຂອງຕົວຂ້າພະເຈົ້າເອງເນາະ ແມ່ນທຳອິດແມ່ນຈະອຶ້ງໜ້ອຍໜຶ່ງ ເພາະວ່າຄືວ່າທຳອິດຫັ້ນແມ່ນເຮົາຕັ້ງຄວາມໝາຍ ຫຼືວ່າຄວາມຄາດຫວັງ ຄວາມຮູ້ສຶກ